ວັນທີ 13 ເມສາ 2026 ທີ່ຫ້ອງວ່າການກະຊວງປ້ອງກັນປະເທດ ໄດ້ມີພິທີມອບເງິນຊ່ວຍເຫຼືອຄອບຄົວພະນັກງານທີ່ຖືກຜົນກະທົບຈາກພາຍຸໝາກເຫັບຕົກ ຈຳນວນ 94 ລ້ານ 5 ແສນກີບ ໃນຈຳນວນ 35 ຄອບຄົວ, ໂດຍການເປັນປະທານ ແລະ ກ່າວມອບໂດຍສະຫາຍ ພົນຕີ ໄພວັນ ຈັນທະພົມມາ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ມີຄະນະພັກຄະນະບັນຊາ ແລະ ພະນັກງານນັກຮົບທີ່ຖືກຜົນກະທົບຈາກພາຍຸໝາກເຫັບຕົກເຂົ້າຮ່ວມ. ສະຫາຍພັນໂທ ຄຳພັນ ຮຸ່ງສີເມືອງ ຄະນະພັກ ຮອງຫົວໜ້າຫ້ອງການເມືອງ ຫ້ອງວ່າການກະຊວງປ້ອງກັນປະເທດ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການຊ່ວຍເຫຼືອຄອບຄົວພະນັກງານທີ່ໄດ້ຮັບຜົນກະທົບຈາກໄພທຳມະຊາດພາຍຸໝາກເຫັບຕົກ, ເຊິ່ງໄດ້ແບ່ງອອກເປັນສາມປະເພດຄື ປະເພດທີໜຶ່ງ ບັນດາຄອບຄົວທີ່ຍັງປະຈຳການຢູ່ຫ້ອງວ່າການກະຊວງປ້ອງກັນປະເທດ ຈະໄດ້ຮັບເງິນຊ່ວຍເຫຼືອຄອບຄົວລະ 3 ລ້ານກີບ. ປະເພດທີສອງ ແມ່ນບັນດາຄອບຄົວ ພໍ່, ແມ່, ອ້າຍ, ເອື້ອຍ, ນ້ອງ, ຄີງຂອງພະນັກງານທີ່ຍັງປະຈຳການຢູ່ຫ້ອງວ່າການກະຊວງປ້ອງກັນປະເທດ ຈະໄດ້ຮັບເງິນຊ່ວຍເຫຼືອຄອບຄົວລະ 2 ລ້ານກີບ. ປະເພດທີສາມ ບັນດາຮ້ານ, ເຮືອນສວນຂອງພະນັກງານທີ່ຍັງປະຈຳການຢູ່ຫ້ອງວ່າການກະຊວງປ້ອງກັນປະເທດ ຈະໄດ້ຮັບເງິນຊ່ວຍເຫຼືອຄອບຄົວລະ 1 ລ້ານ 5 ແສນກີບ. ການມອບເງິນຊ່ວຍເຫຼືອໃນຄັ້ງນີ້ ເພື່ອເປັນການບັນເທົາທຸກໃຫ້ບັນດາຄອບຄົວພະນັກງານທີ່ຖືກຜົນກະທົບຈາກໄພພິບັດທຳມະຊາດພາຍຸໝາກເຫັບຕົກ ໃນວັນທີ 22 ມີນາ 2026 ທີ່ຜ່ານມາ. ໂອກາດນີ້ ສະຫາຍພົນຕີ ໄພວັນ ຈັນທະພົມມາ ໄດ້ໂອ້ລົມວ່າ ການຊ່ວຍເຫຼືອໃນຄັ້ງນີ້ແມ່ນການສະແດງໃຫ້ເຫັນນ້ຳໃຈແຫ່ງຄວາມສາມັກຄີ ແລະ ຄວາມເອື້ອອາທອນຕໍ່ກັນ ເພື່ອຊ່ວຍບັນເທົາທຸກຄອບຄົວທີ່ໄດ້ຮັບຜົນກະທົບຈາກໄພທຳມະຊາດພາຍຸໝາກເຫັບຕົກ ແລະ ເປັນກຳລັງໃຈໃຫ້ທຸກຄອບຄົວຈົ່ງຜ່ານຜ່າຄວາມຍາກລຳບາກໄປໄດ້ຢ່າງເຂັ້ມແຂງ.